ສະບາຍດີທີ່ເຂດນາທົ່ມນະພີ່ນ້ອງ. ພົບກັບຊ່ອງບ່າວຄຳພາທ່ຽວຈາໂນເຊັ່ນເກົ່າເຊັ່ນເຄີຍ. ຄລິບວິດີໂອນີ້ບ່າວຄຳຈະພາພໍ່ແມ່ພີ່ນ້ອງເນາະ ມາເລາະສຳຫຼວດເຂດນາທົ່ມ ໜອງວຽງຄຳເນາະ, ຕັດໄປພຸ້ນແຫຼະເນາະ ເຂດໜອງພະຍາ. ມາເບິ່ງບັນຍາກາດຕາມສາຍທາງໃນປັດຈຸບັນນີ້ຈະເປັນຈັ່ງໃດ, ມີສິ່ງປຸກສ້າງຫຍັງແດ່ເນາະ ຫຼືວ່າສະພາບເສັ້ນທາງທົ່ວໄປຈະເປັນຈັ່ງໃດ ໄປເບິ່ງນຳກັນ. ເຂດນີ້ແຕ່ກີ້ນີ້ ໂອ້ ເສັ້ນທາງພີ່ນ້ອງເອີຍ ເປັນທາງແດງເນາະ ໄປຍາກມາຍາກ ແລ້ວກະເປັນທາງຢາງຊຸດໜຶ່ງ ແລ້ວກະເພເນາະ. ມາຮອດປັດຈຸບັນເປັນເສັ້ນທາງເບຕົງ ຖືວ່າໄປມາສະດວກຢູ່ເນາະ. ອາດຈະມີຂີ້ຝຸ່ນບາງສ່ວນບາງຈຸດ ກໍຕາມທີ່ໄດ້ເຫັນນຳກັນນີ້ແຫຼະ. ເຂດນາທົ່ມກໍເປັນເຂດໜຶ່ງທີ່ມີຊື່ສຽງພໍສົມຄວນເລີຍພີ່ນ້ອງ ເນື່ອງຈາກວ່າສະໄໝປະມານ 20-30 ປີເນາະ ຫຼັງນີ້ ເຂດນີ້ນີ້ຈະເປັນບ່ອນຂາຍປີ້ງຂາຍຈີ່ເນາະ ເປັນຮ້ານກິນດື່ມວ່າຊັ້ນເນາະ ເປັນຊະສ່ວນໃຫຍ່ເນາະ ຈະຮູ້ກັນໃນນາມວ່າປີ້ງເອັນນາທົ່ມເນາະ. ສາຍທາງນີ້ກໍຊິຕັດໄປພຸ້ນແຫຼະເນາະ ເຂດບ້ານອີ່ຫຍັງ ໂນນສະອາດເນາະ ທາງລາດຄວາຍ ທາງທ່າງ່ອນພຸ້ນ ຖືວ່າໄປໄດ້ຫຼາຍທາງພໍສົມຄວນ. ເສັ້ນທາງເບຕົງນີ້ກໍຫາກະສ້າງຫວ່າງໜຶ່ງເດ້ພີ່ນ້ອງ ປະມານ 2 ປີນີ້ບໍ່ເນາະ ເສັ້ນທາງເບຕົງໂຕນີ້. ບັນຍາກາດກໍຕາມທີ່ໄດ້ເຫັນເນາະ ຫຼັງຄາແຄມທາງ ຮົ້ວເຮີກໍຊິມີຂີ້ຝຸ່ນຈັບແດ່ຈັກໜ້ອຍເນາະ. ໂອ້ ມີຮ້ານແຄມອີກຕົວນີ້ນະ ແຄມສາຍຈອດ ໂຮງຮຽນພູນສະຫວັດ ປະຖົມສຶກສາສົມບູນ ຮ້ານຄ້າຮ້ານຂາຍເນາະ ຟາມາຊີ ຄົບ. ເພາະເຮົາບໍ່ໄດ້ມາດົນເຕີບເປັນທາງເສັ້ນນີ້ເນາະ ຄລິບນີ້ເລີຍຕັ້ງໃຈພາມາສຳຫຼວດເບິ່ງ. ໂອ້ ມີເຮືອນຫຼັງໃຫຍ່ຫຼັງງາມຕົວນີ້ນະ ຂ້າງຮ້ານປີ້ງເປັດ ປີ້ງຫົວໝູ 999 ນີ້ເນາະ. ນີ້ແຫຼະເຂດບ້ານນາທົ່ມນະ. ລ້ຽວຊ້າຍນີ້ໄປທາງຕະຫຼາດດົງໂດກນະພີ່ນ້ອງເນາະ ທາງວັດດົງໂດກ ຊອດໄປພຸ້ນແຫຼະ. ລ້ຽວຂວານີ້ໄປທາງລາດຄວາຍນີ້ເນາະ ໄປທາງໂນນສະອາດເນາະ ລ້ຽວຂວານີ້ ໄປຊື່ລະແມ່ນທາງໄປຕັນມີໄຊນະພີ່ນ້ອງ. ກໍຍັງເປັນເຂດນາທົ່ມຄືເກົ່າເນາະ ມາຮອດນີ້ກໍເປັນທາງຢາງແລ້ວນີ້ ທາງຢາງກໍຕາມທີ່ເຫັນແລ້ວເນາະ ຢາງກໍຢາງພໍປະມານນີ້ວ່າຊັ້ນຊະ. ເດ້ ເຮືອນພັກໄດມອນ ໂຮງແຮມສຸພະໄທ. ໂອ້ ເພິ່ນກຳລັງຈະສ້າງທາງເບຕົງເລີຍພີ່ນ້ອງເດີເນາະ ທາງນາທົ່ມນີ້. ນີ້ ບໍ່ຮູ້ເປັນຫຍັງຈຶ່ງຮ້ອງນາທົ່ມເນາະ ເຂດນີ້ ແຕ່ກີ້ມັນ ທົ່ມນີ້ແປວ່າຈັ່ງໃດເນາະ? ນາເຮືອບໍ່ ຫຼືວ່າຈັ່ງໃດ? ຫຼືວ່ານາງາມບໍ່ເນາະ ນາທົ່ມນີ້? ຜູ້ໃດຮູ້ຄວາມໝາຍຄຳວ່າທົ່ມ ບອກບ່າວຄຳໄດ້ເດີເນາະ ພິມລົງຄອມເມັນແດ່. ເອົາ ສາຍທາງ ສົມຄວນເດ້ເນາະ. ໂດດໆ ໄດ້ຈັກໜ້ອຍໜຶ່ງ. ທາງນີ້ສູງກ່ອນບ້ານນະພີ່ນ້ອງ ສູງກ່ອນເຮືອນວ່າຊັ້ນຊະ ຫ້ອງການບ້ານນາຖົມນະ. ທໍ່ເພິ່ນກໍໃຫຍ່ຢູ່ເດ້ເນາະ ປະມານ 80 ເຊັນ ຫຼື 60 ເຊັນນີ້ແຫຼະ ຄວາມກວ້າງຂອງທໍ່. ເຮືອນຫຼັງໃຫຍ່ຫຼັງງາມກໍຫຼາຍເນາະ. ໂອ້ ຄັນຖ່າຍເບຕົງລຽບຮ້ອຍນີ້ ໂອ້ ຄືຊິຄັກພີ່ນ້ອງ ເຂດທາງໂຕນີ້. ຫ້ອງແຖວນາຖົມເນາະ. ຫ້ອງແຖວກໍຫຼາຍເຂດນີ້. ຫຍັງເນາະບັດນີ້ ຄືວ່າແຍ່ກັນໄປແຍ່ກັນມາຢູ່. ໂອ້ ລົດເກຣດເດີກຳລັງຂູດທາງເດີພີ່ນ້ອງ. ຂີ້ຝຸ່ນກໍຫຼາຍແຮງ ຈັກຊິວ່າຈັ່ງໃດບຸ ບ່າວຄຳກໍໄດ້. ທໍ່ບາງສ່ວນກໍກຳລັງເຮັດນະພີ່ນ້ອງ ຍັງບໍ່ທັນແລ້ວຄັກນະ. ນີ້ ຄ່ອຍເທຄ່ອຍງັດໄປຊີ້ແຫຼະເນາະ ມີແປ້ນຫຼໍ່ທໍ່ຢູ່ເນາະ. ທໍ່ເປັນທໍ່ຫຼໍ່ເອົາເດີ ບໍ່ໄດ້ວາງພີ່ນ້ອງ. ບໍ່ໄດ້ຊື້ເປັນບລັອກເປັນບລັອກມາເນາະ ເປັນທໍ່ຫຼໍ່ເອົາ. SS Auto ອູ່ສ້ອມແປງລົດ. ກຳຊ້າຍເປັນດິນຂອງຄະນະປ່າໄມ້ເດີພີ່ນ້ອງ ດິນຂອງ ມຊ ວ່າຊັ້ນຊະເນາະ ກຳຊ້າຍນີ້. ກຳຂວາກໍເປັນບ້ານປະຊາຊົນທົ່ວໄປ ກຳຂວາ. ໂກເບໂກ SK 200 ໄທແລນ ພີ່ນ້ອງ. ເບິ່ງຈາກລັກສະນະເສັ້ນທາງນີ້ຄືຊິແມ່ນເລນເຄິ່ງນະພີ່ນ້ອງ, ກ້ຳລະເລນເຄິ່ງ. ສະຫຼຸບແມ່ນສອງເລນໄປກັບ ແລ້ວກະເລນນ້ອຍເນາະ. ຄັນເພິ່ນບໍ່ເຮັດຈຳທາງລົດ ຈຳພຸ້ນເດ້ ຈຳບ່ອນເສົາໄຟຟ້າພຸ້ນເດ້. ແຕ່ເບິ່ງກໍຊິບໍ່ແມ່ນດອກ ເພາະວ່າທໍ່ເພິ່ນວາງແລ້ວເນາະ, ກໍໝາຍຄວາມວ່າບ່າທາງເຮົາແຕ່ນີ້ຊີ້ນະ. ຄັນວ່າເສົາໄຟຟ້າເຂົ້າໄປນີ້ກໍຊິກວ້າງເຕີບຢູ່ເນາະ, ຂະຫຍາຍເປັນສີ່ເລນກໍໄດ້ນີ້. ແຕ່ເພິ່ນເຮັດຮອດແຕ່ນີ້. ອງການບ້ານຕານມີໄຊເດີພີ່ນ້ອງ ຈຸດນີ້ ຮອດບ້ານຕານມີໄຊແລ້ວນີ້. ລ້ຽວຊ້າຍກໍເປັນດົງໂດກ ມຊ ຄືເກົ່ານະ ຊ້າຍນີ້ ໄປຊື່ກໍແມ່ນໄຟແດງຕານມີໄຊ. ຕະຫຼາດຕານມີໄຊ. ກໍເປັນບ້ານເຮືອນປະມານນີ້ພີ່ນ້ອງເນາະ ປະປົນກັນໄປນ້ອຍໃຫຍ່ ຈະບໍ່ຄ່ອຍຄ້າຍໆເປັນຕຶກສະໄຕດຽວກັນເນາະ ແລ້ວແຕ່ຜູ້ດີໄຊ ແລ້ວແຕ່ເຈົ້າຂອງເຮືອນວ່າຊັ້ນນີ້ເນາະ ມັກນ້ອຍມັກໃຫຍ່ກໍເອົາຕາມຫັ້ນ. ນີ້ໄປຊື່ກໍແມ່ນຫ້ວຍຫົງນີ້ເນາະ ລ້ຽວຊ້າຍກໍໄປທາງຄິວລົດເນາະ ຄິວລົດສາຍໃຕ້ ລ້ຽວຂວາກໍໄປທາງໜອງພະຍາ. ໂອ້ ລົດເຂົ້າເມືອງຫຼາຍເວີຍ. ສ່ວນຫຼາຍຈະເປັນລົດບັນທຸກນະພີ່ນ້ອງ ເນື່ອງຈາກເປັນເສັ້ນທາງລ່ຽງເມືອງເນາະ ເປັນລົດບັນທຸກເປັນສະສ່ວນໃຫຍ່. ມາແຕ່ວັງວຽງ ມາແຕ່ຫຼວງພະບາງ ມາແຕ່ໃສກໍຕ້ອງຜ່ານຈຸດນີ້ເນາະ ເພາະວ່າເຂົ້າໃນເມືອງບໍ່ໄດ້ເດ້ ຕ້ອງໄດ້ເຂົ້າດົງໂດກນີ້ ແລ້ວໄປທາງຊາຍແດນລາວໄທເລີຍເນາະ. ຮ້ານຂາຍລົດມືສອງນີ້ແມ່ນຫຼາຍພີ່ນ້ອງເອີຍ ສີ່ຫ້າຮ້ານເນາະ ຕິດກັນຢູ່ນີ້ ຂາຍດິນຈີ່ກໍເຕັມຢູ່ນີ້ເນາະ ຜູ້ໃດຢາກໄດ້ດິນຈີ່ກໍມານີ້ເລີຍ. ມັກລຸ້ນເກົ່າບໍ່ເນາະ ລຸ້ນບໍ່ມີຮູບໍ່ ລຸ້ນມີຮູ ສີ່ຮູ ຫົກຮູ ແປດຮູເນາະ ຄົບຢູ່ນີ້ນະ. ບ້ານດິນຈີ່ລະເຂດນີ້ເຂົາຮ້ອງ. ລົດອອກເມືອງກໍມີພໍປະມານເນາະ. ລົດອອກເມືອງ ລົດເມ ລົດສ່ວນໂຕ ຄົບທຸກແບບຢູ່ນີ້ ຫຼາຍໂພດ. ກ້ອງວົງຈອນປິດຄົບເນາະ. ໂອ້ ຍົນ ເຮລິຄອບເຕີ. ໂອ້ ແລ່ນໄວສຸດລົດບັນທຸກກໍໄດ້. ໄວລຸ້ນໂອໂຕ້ລາວນີ້ ຖ້າລົດມືສອງນີ້ມັນຫຼາຍອີ່ຫຼີພີ່ນ້ອງເອີຍ. ຜູ້ໃດຢາກໄດ້ລົດມືສອງລາຄາບໍ່ແພງນີ້ກະເລືອກເອົາເນາະຢູ່ນີ້. ເລືອກຖືກໂຕດີກໍດີໄປເນາະ. ເບິ່ງໃຫ້ຄັກໆເດ້ເນາະ ບາງເທື່ອມີລົດຕຳລົດປີ້ນມາບໍຊີ້ນະ ເລືອກຄັກໆ. ຮ້ານຂາຍເບ້ຍໄມ້ກໍມີ. ນີ້ເພິ່ນຮ້ອງວ່າເຂດບ້ານໜອງພະຍາເດີພີ່ນ້ອງເດີ. ແລະ ໜອງພະຍາທີ່ຫຼາຍຄົນອາດຈະເຄີຍຢູ່ເນາະ ອາດຈະເຄີຍທ່ຽວໄປໆມາໆຊີ້ນະ. ພໍດີມີອ້າຍຜູ້ໜຶ່ງເນາະ ຢູ່ທາງໃຕ້ພຸ້ນແຫຼະ ເພິ່ນວ່າມາຖ່າຍໃຫ້ເບິ່ງແດ່ໜອງພະຍາເນາະ ແຕ່ກີ້ເຄີຍມາຢູ່ ປັດຈຸບັນນີ້ກໍໄປຢູ່ໃຕ້ພຸ້ນ. ໜອງພະຍາໃນປັດຈຸບັນນີ້ເປັນຈັ່ງໃດ ກໍມາເບິ່ງນຳກັນເນາະ. ຖ່າຍມາຝາກທຸກຄົນຄືເກົ່າເນາະ ພໍ່ແມ່ພີ່ນ້ອງຢູ່ທາງໃນປະເທດ ຕ່າງປະເທດເນາະ ຢູ່ທາງອາເມລິກາ ທາງການາດາ ທາງຝຣັ່ງ ອອສເຕຣເລຍ ຢູ່ໃສກໍແລ້ວແຕ່ເນາະ ຝາກກົດຊຸບເປີແຕ້ງໃຫ້ແດ່ເດີເນາະ ຄ່ານ້ຳມົກນ້ຳມັນໃນການເດີນທາງ ຖ່າຍຄລິບຕໍ່ໄປພີ່ນ້ອງ. ໜອງພະຍາມີຮອດປ້ຳ ປຕທ ເດ້ເນາະ. ໂອ້ ໂອເຄເລີຍ ຕໍ່ເປີດຕໍ່ໜ້ານີ້ເລີຍເນາະ ປ້ຳລັດວິສາຫະກິດເຊື້ອໄຟລາວເລີຍ. ລະດູການນີ້ຢູ່ລາວເຮົາກໍມີໄຂ່ມົດແດງນະພີ່ນ້ອງເນາະ ມີໝາກມ່ວງ ມີໝາກໄຟ ປະມານນີ້ເນາະ ສິນຄ້າໃນລະດູການນີ້ທີ່ລາວເຮົາ. ເບິດຊ່ວງນີ້ກໍຊິເປັນນັ້ນເນາະ ເປັນຊ່ວງຂອງໝາກລຳໄຍລະ. ຮ້ານຂາຍລົດຍົນໄຟຟ້າ ສປ ຈີນ ຮ້ານໂຕໂນມາດ ຂາຍກະໂລ້ ສ້ອມແປງ ແລະ ຈຳໜ່າຍລົດ EV. ສະຫຼຸບແມ່ນເສັ້ນນີ້ນີ້ເປັນເສັ້ນໜຶ່ງທີ່ເພິ່ນຮ້ອງວ່າຈັ່ງໃດ ເຄື່ອງກົນຈັກເນາະ ແລ້ວກະອາໄຫຼ່ລົດຕ່າງໆນີ້ມັນລວມກັນຢູ່ນີ້ພີ່ນ້ອງເນາະ. ເດ້ ໄປຊື່ນີ້ກະສີເກີດເນາະ 7.5 ກິໂລແມັດ ລ້ຽວຊ້າຍກະດົງນາທອງ ກະ 7.5 ສ່ຳເກົ່າ. ເສັ້ນທາງຕັດໃໝ່ນະພີ່ນ້ອງ ລ້ຽວຊ້າຍນີ້ ອອກໄປສາຍເໜືອພຸ້ນແຫຼະ ໄປທາງດົງນາທອງພຸ້ນແຫຼະ. ແຕ່ຊິພາພີ່ນ້ອງເລາະສຳຫຼວດເສັ້ນນີ້ກ່ອນວ່າຊັ້ນຊະ. ເຮືອນພັກຜາໄຊ ໜອງພະຍາຮ່ອມໜຶ່ງໃນຕຳນານນະພີ່ນ້ອງ. ບໍ່ຢາກພາເຂົ້າໄປ ມັນເປັນທາງແດງຂຸມພິລຶກນະພີ່ນ້ອງເອີຍ. ບ່າວຄຳເຂົ້າໄປສີ່ຫ້າເທື່ອແລ້ວເນາະ ຫຼາບລະ. ບາງຮ່ອມກໍຍັງເປັນດິນແດງ ເປັນທາງເພຢູ່ເດີພີ່ນ້ອງເດີເນາະ. ເສັ້ນທາງໜອງພະຍານີ້ກໍເດີ. ບໍລິສັດເພັດມີໄຊການຄ້າ ຮ້ານຂາຍຢາງລົດມືສອງ ຕະຫຼາດໜອງພະຍາຊ້າຍມື. ເບິ່ງຄົນມາຂາຍເຄື່ອງນະພີ່ນ້ອງ. ອາດຈະບ່ອນທຳເລບໍ່ປານໃດເນາະ. ຕະຫຼາດນີ້ຄັນບໍ່ມີບ່ອນຈອດລົດນີ້ຖືວ່າຈົບຂ່າວໂລດພີ່ນ້ອງເອີຍ. ຕ້ອງມີບ່ອນຈອດລົດ ຊັ້ນລະແມ່ນຈົບຂ່າວເນາະ. ຈິງໃຈມໍເຕີ. ບໍລິສັດລາວເຄເບິນເນາະພີ່ນ້ອງ. ສ່ວນຫຼາຍກໍຊິ ເຮົາວ່າຈັ່ງໃດ ທຸລະກິດຈີນເປັນສ່ວນໃຫຍ່ນະພີ່ນ້ອງ. ຂາຍເຄື່ອງຂາຍຂອງກໍໄດ້ ນີ້ ຂາຍເຫຼັກຂາຍເອີຍນີ້ເນາະ. ລ້ຽວຂວານີ້ກໍໄປທາງອັນນັ້ນນີ້ ທາງດົງຊຽງດີເນາະ ຊອດໄປນາຊາຍພຸ້ນແຫຼະ. ລ້ຽວຂວານີ້ ເຂົ້າໄປກໍທາງໂຫດເຕີບຄືເກົ່າເນາະ. ເດ້ ຕະຫຼາດໜອງພະຍາ ຂວາມືນີ້ເນາະ ມີເປັດ ມີໝູ ມີໄກ່ຄົບຢູ່ໃນຫັ້ນ. ຮ້ານຂາຍລົດມືສອງເຕັມ. ຫຼາຍລຸ້ນຫຼາຍຍີ່ຫໍ້ເລີຍພີ່ນ້ອງ ເລືອກຊື້ເລືອກຫາກໍໄດ້. ແຕ່ກີ້ເວົ້າເລື່ອງຂອງຂາຍລົດມືສອງນີ້ກໍເປັນເຂດສີໄຄເປັນສັດສ່ວນໃຫຍ່ເນາະ, ແຕ່ປັດຈຸບັນນີ້ກໍ ໂອ້ ໜອງພະຍານີ້ກໍ ເຂົາຈະວ່າເປັນອັນດັບໜຶ່ງໃນລາວແລ້ວກໍວ່າໄດ້ເນາະ ເລື່ອງຂອງເຕັນຂາຍລົດມືສອງນະ ເພາະວ່າຍາວຢຽດເລີຍເນາະ. ໜອງພະຍານີ້ກໍຍາວເຕີບເດ້ບ້ານນີ້ເນາະ ບໍ່ແມ່ນງ່າຍ. ໜອງພະຍາ ຊຳເກດ ນາສ້ຽວ ຊີ້ນະ ຢູ່ໃກ້ກັນ. ຍັງມີຮ່ອມເດີພີ່ນ້ອງເດີເນາະ ໜອງພະຍາຊ້າຍ ມີຊ້າຍມີຂວາເດີ. ຫຼາຍຄົນອາດຈະຄິດວ່າໜອງພະຍາແມ່ນແຕ່ໃນແຄມທາງ ບໍ່ແມ່ນເດີເນາະ ມີງ່າໜຶ່ງ ງ່າສອງ ງ່າສາມໄປອີກ. ບໍ່ແມ່ນງ່າຍ. ກ້ຳຂວານີ້ກໍໂຮງຮຽນປະຖົມສົມບູນ 401 ເນາະ. ກອງພົນຂົນສົ່ງ 401 ຮ້ານສີພອນໂອໂຕ້. ລ້ຽວຊ້າຍນີ້ໄປໂຮງໝໍແມ່ ແລະ ເດັກໜອງພະຍາເດີພີ່ນ້ອງເດີ ກັບຊ້າຍມືນີ້ ລ້ຽວຊ້າຍໄປນີ້ເນາະ. ກວ້າງໆ ໜອງພະຍານະ ກວ້າງອີ່ຫຼີ. ກໍໄດ້ຍອມຮັບຈຸດນີ້ເນາະ. ບ້ານນີ້ສ່ວນຫຼາຍກໍເປັນທະຫານເປັນສ່ວນໃຫຍ່ນະພີ່ນ້ອງຢູ່ນີ້. ທະຫານເພິ່ນມາແຕ່ຫຼາຍຈຸດທົ່ວປະເທດເນາະ ກໍມາຢູ່ນີ້ ມາແລ້ວກໍມາຊື້ດິນຊື້ດອນ ຕັ້ງຢ້າວຕັ້ງເຮືອນຢູ່ນີ້ແຫຼະເນາະ. ສ່ວນຫຼາຍກໍເປັນຄົນຕ່າງແຂວງເດ້ພີ່ນ້ອງ ເຂດໜອງພະຍາເນາະ ຄົນຕ່າງແຂວງ. ຂອງຮ້ານຂາຍນ້ຳອ້ອຍອີກ ຮ້ານບິງຊຸນໄອສຄຣີມ ສົມຫວັງລາຊະວົງໂອໂຕ້ ວັດທະນາ. ເຕັນລົດມືສອງນີ້ກາຍມານີ້ ໂອ້ ບໍ່ຮອດ 20 30 ຮ້ານເລີຍພີ່ນ້ອງ ຫຼາຍອີ່ຫຼີໃນເຂດນີ້ນະ ເຕັນລົດມືສອງນະ. ບ້ານນາສ່ຽວເນາະ. ຍາມບຸນກິນຈຽງກໍຊິໄດ້ມາໂຮກັນຢູ່ນີ້ແຫຼະ ນາສ່ຽວພີ້ແຫຼະ ເຕັມຢູ່ນີ້ ຂອງພີ່ນ້ອງຊົນເຜົ່າມົ້ງເນາະ. ກິນຈຽງໃນລາວເຮົາກໍແມ່ນ ຊຳເກດນີ້ເນາະ ບ່ອນໜຶ່ງ ແລ້ວກໍແມ່ນຫຼັກ 52 ເນາະ ແລ້ວກໍແມ່ນໜອງສອງຫ້ອງຊີ້ນະ ອ້ອມແອ້ມວຽງຈັນເຮົານີ້ເນາະ ທີ່ເປັນບ່ອນກິນຈຽງຂະໜາດໃຫຍ່ວ່າຊັ້ນຊະ. ຮ້ານຄ້າຮ້ານຂາຍເນາະ ກ້ຳຊ້າຍນີ້ທາງເຂົ້າເດີ່ນກິນຈຽງນີ້ ກ້ຳຊ້າຍນີ້ ເພິ່ນຮ້ອງວ່າເດີ່ນ ເດີ່ນຫຍັງເນາະ ວ່າຄຳລືມລະ. ແຕ່ກີ້ເປັນບ່ອນຕັ້ງລູກສອນໄຟເກົ່າຢູ່ນີ້ເນາະ ເດີ່ນຂົນສົ່ງລາວວ່າຊັ້ນຊະຢູ່ນີ້. ເຄື່ອງທີ່ຈະໄປເໜືອໄປໃຕ້ນີ້ມາຂຶ້ນຢູ່ນີ້ພີ່ນ້ອງ ຢາກຝາກເຄື່ອງນີ້ມານີ້ເລີຍເນາະ ຂົນສົ່ງຊຳເກດເນາະ ຈົບຢູ່ນີ້ ເດີ່ນລາວສຳພັນບໍ ປະມານນີ້ ຖ້າບໍ່ຄຳຈື່ບໍ່ຜິດເດ້. ຮ້ານຂາຍເປັດຂາຍໄກ່ ໄກ່ສົດໆເນາະ ໂລໜຶ່ງແສນ ແສນປາຍ ປະມານນີ້ພີ່ນ້ອງ ລາຄາເຄື່ອງ. ຮ້ານຂາຍແມັກລົດ ຂາຍຢາງລົດ ຄົບເນາະຢູ່ນີ້. ນີ້ແຫຼະເຂດໜອງພະຍາໃນປັດຈຸບັນນະ. ຈັກຊິບັນລະຍາຍຫຍັງຫຼາຍນະພີ່ນ້ອງເນາະ. ຖ່າຍມາໃຫ້ເບິ່ງບັນຍາກາດລວມໆປະມານນີ້ແຫຼະ. M9 ຈຳໜ່າຍລົດໄຟຟ້າ M9 M10 ອັນນີ້ຂີ່ຍ້ອນສອນມາ ໂຕໂຍຕ້າຟໍຈູເນີ. ເລີ່ມເປັນຊຸມຊົນເບິດແລ້ວນະພີ່ນ້ອງເນາະ. ເປັນຊຸມຊົນ ເປັນຍາວເປັນເຮືອນເບິດລະເຂດນີ້. ເດ້ ເຕັນລົດມືສອງນະ ຍາວເລີຍ. ໂຕໂຍຕ້າກໍມີ ຮຸນໄດ ເກຍ ເຊຟໂຣເລັດ ຟອດ ອີຊູຊູ ຄົບທຸກຍີ່ຫໍ້. ກ້ຳຊ້າຍແມ່ນກອງພັນໃຫຍ່ປ້ອງກັນອາກາດ 641 ນະພີ່ນ້ອງ. ກອງພັນໃຫຍ່ປ້ອງກັນອາກາດ ປຕອ ປຕອ ນີ້ມັນຄົບເນາະ. ກ້ຳຂວາແມ່ນໂຮງງານສື່ສານກອງທັບເນາະ ຂອງ ປກສ ຄືເກົ່າເນາະ ປ້ອງກັນຊາດ. ດຽວໄປໃຫ້ມັນສຸດເສັ້ນທາງນະພີ່ນ້ອງ ຈຶ່ງວ່າກັນ. ບາງຄັນກໍຂີ່ໄວໆເດ້ ຄືຊິໝັ້ນໃຈເບກລົດຫຼາຍເນາະ. ບາດຕຳມານີ້ ໂອ້ ເສຍເວລາ ເສຍເງິນ ເສຍຄຳຫຼາຍຢ່າງເລີຍ. ໄວຂະໜາດ ຈັກຟ້າວໄປໃສບຸ. ເປັນເສັ້ນທາງເບຕົງນະພີ່ນ້ອງ ເຊື່ອມຕໍ່ລະຫວ່າງສີເກີດເນາະ ສີ່ແຍກສີເກີດ ໄປສູ່ດົງໂດກເນາະ ແລ້ວກໍໄປຂັ້ນທາງຢາງຢູ່ດົງໂດກຫັ້ນ ແລ້ວກໍຂ້າມໄປ 450 ປີເນາະ ຊອດທ່ານາແລ້ງພຸ້ນແຫຼະ. ເສັ້ນທາງເບຕົງຍາວວ່າຊັ້ນເນາະ. ໂອເຄເລີຍເດ້. ລົດບັນທຸກ ລົດກົນຈັກເນາະ ເຕັມຢູ່ນີ້. ຮ້ານບອມໂອໂຕ້ ຊື້ຂາຍລົດ. ປຣາໂດກໍມີມືສອງ. ອ້າວ ແຊງກັນເນາະ ແຊງກັນໄປແຊງກັນມາຢູ່ນີ້ແຫຼະ. ສູບໄລອອນ. ຮ້ານຂາຍແຟັບ. ລົດກໍແມ່ນຈອດຢູ່ຟຸດບາດແລ້ວເນາະ ຂາຍລົດນີ້ນະ. ຂາຍສ່ວນໂຕກໍມີເນາະ ລາຍຍ່ອຍ ລາຍຍ່ອຍ ລາຍປີກ. ກາດຽນ. ລ້ຽວຊ້າຍໄປດົງນາໂຊກນະພີ່ນ້ອງ. ລ້ຽວຊ້າຍຕົວນີ້ໄປດົງນາໂຊກ ໄປໜອງປິງເນາະ ໄປຊື່ກໍເປັນທາງດ່ວນວຽງຈັນວັງວຽງ ຫຼືວ່າທາງຕັດໃໝ່ 109 ກິໂລແມັດຫັ້ນເນາະ. ຮ້ານຂາຍລົດມິລາວົງ. ມີຮ້ານຊີ້ນດາດເນາະ ຕອນແລງນີ້ຄົນເຕັມອາຍະແລ້ວຮ້ານນີ້ ຈັບດາດບຸບເຟນີ້ກໍໄດ້. ຄົນນີ້ 99 ພັນ ພີ່ນ້ອງ ປະມານ 4 ໂດລາເນາະ 4 ໂດລາ 5 ໂດລາ. ລາຄາບຸບເຟຊີ້ນດາດກິນບໍ່ອັ້ນເນາະ ນ້ຳແຍກ. ເຮືອນພັກກົງໃຈ ປ້ຳນ້ຳມັນພລັສເນາະ. ບໍລິສັດຊຽງເຊັງ. ຖືວ່າທາງເສັ້ນນີ້ນີ້ເປັນເສັ້ນທາງທີ່ມີທຸລະກິດຄ້າຂາຍເກີດຂຶ້ນຫຼາຍອີ່ຫຼີພີ່ນ້ອງເອີຍ. ຕາມສາຍທາງກໍຕາມທີ່ໄດ້ເຫັນນຳກັນແຫຼະເນາະ ຕັ້ງແຕ່ດົງໂດກມານະ ຍາວເລີຍເນາະ. ຮ້ານຄ້າຮ້ານຂາຍ ຢາກວ່າຮ້ານຕໍ່ຮ້ານເລີຍແຫຼະເນາະ. ເພາະວ່າເປັນເສັ້ນຫຼັກເນາະ ເຊື່ອມຕໍ່ລະຫວ່າງ 13 ເໜືອ ແລະ 13 ໃຕ້ຊີ້ນະ ເສັ້ນຕົວນີ້. ເອົ້າ ກໍປະມານນີ້ແຫຼະເນາະ ພາມາສ່ອງເບິ່ງເນາະ ພາພີ່ນ້ອງມາສ່ອງມາຊົມວ່າເຂດດົງໂດກເນາະ ມາຮອດເຂດໜອງພະຍາ ນາສ້ຽວ ຊຳເກດ ສີເກີດນີ້ເປັນຈັ່ງໃດ ກໍຕາມທີ່ໄດ້ເຫັນນຳກັນເນາະ. ຖ້າມັກກໍຢ່າລືມກົດໄລ ກົດຕິດຕາມ ກົດ Subscribe ເດີພີ່ນ້ອງເດີເນາະ ເປັນກຳລັງໃຈທາງບ່າວຄຳໄດ້ສ້າງສັນຄລິບໃໝ່ໆ ຫຼືວ່າສາມາດກົດປຸ່ມ Super Thanks ເນາະ ເພື່ອເປັນການໂດເນດເນາະ ຄ່ານ້ຳມັນ ຄ່າເດີນທາງໃຫ້ແກ່ບ່າວຄຳ. ແລ້ວພົບກັນໃໝ່ໃນວິດີໂອໜ້ານະພີ່ນ້ອງ. ສຳລັບວິດີໂອນີ້ກໍຕາມທີ່ໄດ້ເຫັນນຳກັນເລີຍເນາະ ຂັບລົດພາຊົມເມືອງວຽງຈັນບ້ານເຮົາ. ດົນໆໄດ້ຍ່າງເນາະ ຂັບລົດແດ່ຍ່າງແດ່. ອາກາດຮ້ອນ ຍ່າງກໍບໍ່ໄຫວເດ້ພີ່ນ້ອງ ຈະວ່າແຕ່ຍ່າງເນາະ ຂັບລົດກໍບໍ່ໄຫວນະ ມັນຮ້ອນໂພດ ຢ້ານ heat stroke ເນາະ ຢ້ານນອກນຳທາງ. ລ້ຽວຂວານີ້ກໍໄປໂພນໂຮງເນາະ ໄປຊື່ນີ້ກໍໄປທາງດ່ວນວຽງຈັນວັງວຽງ 109 ກິໂລແມັດເນາະ. ລ້ຽວຊ້າຍກໍເຂົ້າຕົວເມືອງ ເຂົ້າເຂດສີໄຄ ປະມານນີ້ແຫຼະເນາະ. ຖ່າຍມາຝາກກັນເດີ. ບາຍບາຍນະພີ່ນ້ອງ ພົບກັນ.